ກາບທັກທາຍສະບາຍດີອີກຄັ້ງພີ່ນ້ອງ. ເມື່ອກີ້ນີ້ກໍໄປຊ່ອຍໄປຖ່າຍແມ່ເຖົ້າຫັ້ນ ກໍຮຽບຮ້ອຍແລ້ວ ກໍມີແຕ່ວ່າມື້ນີ້ກໍ ມີແຕ່ຕອນນີ້ກໍມາຫານ້ອງສາລີຄືເກົ່າ. ມາຕອນແລກກໍບໍ່ເຫັນ ລາວບໍ່ໄດ້ຢູ່ເຮືອນເນາະ. ໂອເຄ ຕອນນີ້ທີມງານເຮົາ ແລ້ວກໍອ້າຍບ່າວຕິງທອງນີ້ກໍໄດ້ ກໍເດີນທາງໄປຫານ້ອງນ້ອຍ ນ້ອງສາລີເນາະ. ແຕ່ບໍ່ຮູ້ວ່າລາວຍັງຢູ່ເຮືອນຫຼືບໍ່ ແຕ່ວ່າໄດ້ນັດກັນແລ້ວ ມື້ວານມື້ຊືນນີ້. ທາງຍາກ ທາງກໍຍາກ ຍາກແດ່ເນາະ ພັດຕັນໄວ້ ກຳແພງ. ບໍ່ຍາກດອກ ອ້າຍໄປຢູ່ນີ້. ເປັນຫຍັງ ເປັນຫຍັງ? ສະບາຍດີເດີ. ໄປຄຸຍກັບລາວກ່ອນຫັ້ນກໍໄດ້ ບາດເຈັບ ບອກລາວກ່ອນ. ລາວບໍ່ຮູ້ ລາວຢ້ານແລ່ນພົບເດ້. ມາຍັງຫຼາຍແທ້. ພາກັນຕັ້ງແຕ່ນ້ອຍ ຕື່ມຕັ້ງແຕ່ງາ. ຖ່າຍໂລດເປັນຫຍັງ ແຕ່ເຮົາໄປ ບໍ່. ເຈົ້າຊື່ວ່າແນວໃດ? ສາລີ. ອາຍຸຈັກປີລະ? 14 ປີ. ເຂົ້າໂຮງຮຽນຢູ່ບໍ່? ເຂົ້າຢູ່. ໂອ້ ເຂົ້າຮອດ ປ.ຫຍັງ? ຮອດ ມ.3 ພຸ້ນນະ. ໂອ້ ເກັ່ງເດ້ ເຂົ້າຮອດ ມ.3 ໂອ້ ພີ່ນ້ອງເອີຍ. ແຕ່ມື້ນີ້ເຈົ້າໄປໃສມື້ນີ້ນະ? ຄືວ່າມື້ກີ້ນີ້ລາວບ່າວມາຫາຊ່ວງເຊົ້າ ຄືບໍ່ເຫັນ? ໄປສວນ. ໄປສວນ ໄປເຮັດຫຍັງສວນ? ໄປເສຍຫຍ້າ. ໄປເສຍໃຫ້ເຂົາບໍ່? ແມ່ນ. ເພິ່ນຈ້າງບໍ່ລູກ? ແມ່ນ ຈ້າງ. ມື້ເທົ່າໃດເພິ່ນໃຫ້? ມື້ 60 ພັນ. ຄືມາໄວແທ້ຊະ ມັນແລ້ວແລ້ວບໍ່? ເຈົ້າຈະໄດ້ເງິນໄປເຮັດຫຍັງ? ໄປເຮັດສວນ ໄປ ຊື້ເຂົ້າ. ໄປຊື້ເຂົ້າ. ເຈົ້າບໍ່ມີເຂົ້າກິນບໍ່ນີ້? ໂອ້ ຊ່າງວ່າແທ້. ບໍ່ ເຮືອນຊານນີ້ເຈົ້າຢູ່ ໄຮ່ນາເຈົ້າບໍ່ມີບໍ່? ບໍ່ມີ. ອັນນີ້ທີ່ນີ້ຂອງໃຜ? ສວນນີ້ຂອງໃຜ? ສວນໃຜ? ຂອງເຂົາ. ເຈົ້າ ຂອງເຂົາ. ກິນເຂົ້າແລ້ວມື້ນີ້? ຍັງບໍ່ທັນກິນ. ຫາກໍມາແຕ່ສວນເດີເບິ່ງນີ້ເນາະ. ອັນນີ້ຄືຫຍັງອັນນີ້? ໄປປິດຫົວບໍ່? ໃສ່ຕົນແທ້ເນາະ. ເຈົ້າຢູ່ນຳຈັກຄົນນະ? ເກົ້າຄົນພຸ້ນນະ. ມີໃຜແດ່ລູກ? ແມ່ເຖົ້າ ພໍ່ເຖົ້າ ແລະ ນ້ອງ. ອໍ ພໍ່ເຖົ້າ ແມ່ເຖົ້າ ແລະ ນ້ອງ. ນ້ອງເຈົ້າຈັກຄົນຫັ້ນນະ? ຫ້າ. ນ້ອງຫ້າຄົນ. ໂອ້ ແລ້ວແມ່ເຈົ້າເດ້ຊະ? ແມ່ກໍບໍ່ ໄປວຽງ. ແມ່ເຈົ້າໄປວຽງ. ແມ່ນ. ເພິ່ນໄປຫຍັງລູກ? ໄປເຮັດງານ ເຮັດວຽກເຮັດງານບໍ່? ແມ່ນ. ແຕ່ພໍ່ເຈົ້ານະປະກັນກັບແມ່ເຈົ້າແລ້ວ? ແມ່ນ. ເພິ່ນບໍ່ໄດ້ມາຢ້ຽມບໍ່? ບໍ່. ໂອ້ ເພິ່ນຝາກເງິນມາໃຫ້ຢູ່ບໍ່ແມ່ເຈົ້າ? ຝາກ. ເດືອນໜຶ່ງເທົ່າໃດ? ເດືອນໜຶ່ງ 2 ລ້ານ 5. ໂອ້ ແລ້ວເຈົ້າຊື້ຫຍັງກິນ? ເຂົ້າ. ຊື້ແຕ່ເຂົ້າແມ່ນບໍ່? ແມ່ນ. ສອບໜຶ່ງນີ້ໄດ້ບໍ່ເດືອນໜຶ່ງ? ສອບ 50 ໂລ. ບໍ່. ບໍ່ຮອດ. ແມ່ນ. ມາເຫັນໜ້າບ່າວຕຽງຄັ້ງແລກ ແຕ່ຕາແດງນະ. ເຈົ້າຮູ້ຈັກຂ້ອຍຢູ່ບໍ່? ຂ້ອຍ ອ້າຍຊື່ບ່າວຕຽງທອງເດີ. ພີ່ນ້ອງເອີຍ ໄດ້ຍິນຂ່າວວ່າເຈົ້າເປັນລູກກຳພ້າວ່າຊັ້ນເນາະ. ທາງບ່າວເຈັບເພິ່ນບອກວ່າຢູ່ປະຕູນີ້ກັບອັນພໍ່ເຖົ້າ ຢູ່ນຳແມ່ເຖົ້ານີ້ ແມ່ເຖົ້າກັບຫຼານວ່າຊັ້ນເນາະ. ເຈົ້າໃຫຍ່ຢູ່ນີ້ເລີຍບໍ່? ເກີດຢູ່ນີ້ເລີຍບໍ່? ເກີດ. ຄືລະບ່າວວ່າໄດ້ຍິນວ່າເຈົ້າໄປເຮັດຮົ້ວເຮັດສວນ ມັນຈຳເປັນບໍ່? ຈຳເປັນ. ຕິດໜີ້ເຂົາ. ຕິດໜີ້ໃຜ? ເອີ້ນຊື່ກໍໄດ້ ບໍ່ເປັນຫຍັງ. ແມ່ຈັນສຸກ. ແບບວ່າເຈົ້າຢືມເງິນເພິ່ນມາຊີ້ບໍ່? ແມ່ນ. ຢືມເງິນເພິ່ນເຮັດມາຫຍັງ? ຊື້ເຂົ້າ. ຢືມເງິນມາຊື້ເຂົ້າ. ແມ່ນ. ເຈົ້າໜີ້ເພິ່ນເທົ່າໃດຫັ້ນນະ? ຍັງ 600,000. ໂອ້ ຍັງ 600,000. ຢືມເງິນເພິ່ນມາຊື້ເຂົ້າກິນກ່ອນ ຊີ້ບໍ່? ເອົ້າ ທຸກຄົນ ເມື່ອກີ້ນີ້ກະທາງອ້າຍບ່າວທຽງທອງເພິ່ນກະໄດ້ສຳພາດນ້ອງນຸ່ງເນາະ ນ້ອງສາລີ ດຽວບັດນີ້ເພິ່ນສຳພາດຮຽບຮ້ອຍແລ້ວ ມີແຕ່ວ່າເຮົາຊິເຂົ້າໄປຖາມຄວາມຮູ້ສຶກນ້ອງເປັນຈັ່ງໃດ ເພິ່ນຮູ້ສຶກຈັ່ງໃດແດ່ທີ່ໄດ້ຮັບເຄື່ອງຈາກອ້າຍບ່າວທຽງທອງເນາະ. ເອົ້າ ສະບາຍດີ. ໂດຍ ສະບາຍດີ. ສະບາຍດີ. ເປັນຈັ່ງໃດ ມາແຕ່ໃສແດ່ ຄືແບບມຶບໆແທ້? ມາແຕ່ສວນ. ໂອ້ ມາແຕ່ສວນເນາະ. ອັນນີ້ເສື້ອອ້າຍບ່າວທຽງທອງເພິ່ນມອບໃຫ້ບໍ່? ແມ່ນ. ມາແຕ່ສວນນີ້ ສວນເຈົ້າເອງບໍ່? ສວນເຂົາ. ສວນເຂົາ ສວນເຂົານີ້ຂອງຜູ້ໃດ? ຂອງທີ່ແບບວ່າຢືມເງິນຊີ້ບໍ່? ແມ່ນໆ. ອໍ ແບບໄດ້ຍິນຂ່າວໆດອກ ໄດ້ຍິນແຕ່ບ່າວເຈັບວ່ານ້ອງຫັ້ນແບບທາງຄອບຄົວນ້ອງຫັ້ນບໍ່ມີຫຍັງ ແລ້ວກໍຢືມເງິນ ໄດ້ຢືມເງິນເຂົາຫັ້ນນະເນາະ. ແມ່ນ. ຢືມເງິນເຂົາແລ້ວກໍໄປສົ່ງ ແມ່ນ ຄ້າຍໆກັບສົ່ງແຮງ ບໍ່ແມ່ນສົ່ງແຮງດອກ ແຕ່ຢ່າງວ່າຢືມ 500,000 ຊີ້ເນາະ ກໍໄປເຮັດແຕ່ລະມື້ ແຕ່ລະມື້ ແລ້ວແຕ່ວ່າເພິ່ນຊິໄລ່ເຮົາເທົ່າໃດເນາະ ແມ່ນບໍ່? ແມ່ນ. ອໍ ເນາະ ພີ່ນ້ອງເອີຍ ກໍຄືນ້ອງກໍຊື່ສາລີ ເຮົາເຄີຍມາສຳພາດເທື່ອໜຶ່ງແລ້ວພີ່ນ້ອງ. ນີ້ສາລີ ເພິ່ນໄດ້ໄປເຮັດວຽກສົ່ງແຮງວ່າຊັ້ນຊະ ສົ່ງເງິນ ສົ່ງເງິນວ່າຊັ້ນຊະ. ນີ້ແຫຼະພີ່ນ້ອງ ອັນນີ້ແມ່ນເຄື່ອງຂອງອ້າຍບ່າວຕຽງທອງເພິ່ນເອົາໃຫ້ ມີໂສ້ງມີເສື້ອ ຊິຈັບເບິ່ງ ປະມານນີ້ແຫຼະພີ່ນ້ອງ ໂສ້ງເສື້ອມີຈັກໂຕເນາະ ນີ້ ມີໂສ້ງມີເສື້ອ ມີນົມມີຫຍັງພີ່ນ້ອງ ມີ ຊິຖາມຄວາມຮູ້ສຶກແດ່ ນ້ອງຮູ້ສຶກຈັ່ງໃດແດ່ທີ່ໄດ້ຮັບເຄື່ອງນີ້? ດີໃຈຫຼາຍໆ. ດີໃຈເນາະ. ຂອບໃຈອ້າຍຕຽງທອງຫັ້ນ. ຮູ້ສຶກດີໃຈເນາະ. ແມ່ນ. ກະພວກອ້າຍກໍບໍ່ມີຫຍັງຫຼາຍ ຄືອ້າຍອານົງເພິ່ນເວົ້າເມື່ອກີ້ນີ້ ກະບໍ່ແມ່ນວ່າເຮົາມີ ເຮົາຖ່າຍກໍຖ່າຍທອດຫັ້ນນະ ຖ່າຍທອດຊີວິດການເປັນຢູ່ຂອງນ້ອງ. ບາງເທື່ອວ່າ FC ທີ່ຄົນເຂົາເບິ່ງທາງຢູ່ໃນ ຫຼື ຕ່າງປະເທດນະ ເຂົາແບບມີນ້ຳຈິດນ້ຳໃຈຢາກຊ່ວຍເຫຼືອຊັ້ນຊະ ກະທາງທີມງານເຮົາກະພ້ອມເປັນສະພານບຸນໃຫ້ຈັ່ງຊີ້ນະ. ແຕ່ກໍບໍ່ແມ່ນວ່າຊິຝາກຄວາມຫວັງ ອັນນີ້ກະນ້ອງກໍຢ່າຕັ້ງຄວາມຫວັງຫັ້ນນະ ແຕ່ພວກອ້າຍກໍຊິໄດ້ມາອີກຫັ້ນນະ. ອໍ ເນາະ ຊີວິດຄົນເຮົາເລືອກເກີດບໍ່ໄດ້ພີ່ນ້ອງເອີຍ. ແຕ່ວ່າມື້ນັ້ນກໍບໍ່ໄດ້ຖາມລາຍລະອຽດກັບນ້ອງເລື່ອງ ກໍຄືໃນຄອບຄົວພວກນ້ອງ ນ້ອງມີຈັກຄົນແທ້? ເກົ້າ. ມີເກົ້າຄົນເນາະ. ແຕ່ວ່າຢູ່ໃນເຮືອນປັດຈຸບັນນີ້ຈັກຄົນ? ແປດ. ຢູ່ໃນເຮືອນແປດຄົນ ຢູ່ໃນນັ້ນມີ ນ້ອງ ມີນ້ອງ ນ້ອງຫ້າຄົນເນາະ. ແມ່ນ. ນ້ອງຫ້າຄົນ ແລ້ວກໍນ້ອງອີກ ແລ້ວກໍສອງເຖົ້າ. ອໍ ກໍສ່ຳວ່ານ້ອງເປັນເສົາຫຼັກຄອບຄົວແມ່ນບໍ່? ແມ່ນ. ສົມມຸດວ່ານ້ອງຍັງຮຽນເນາະ ຮຽນຫ້ອງ ມ. 3 ມ. 3 ແລ້ວ. ອໍ ພີ່ນ້ອງເອີຍ ນ້ອງຮຽນຫ້ອງ ມ.3 ຮຽນຢູ່ໃສ? ມສ ດອນຊາ. ໂອ້ ຮຽນດອນຊາ ຂີ່ລົດເນາະ ຫຼືວ່າຍ່າງເອົາ? ຂີ່ລົດ. ຂີ່ລົດນີ້ ຂີ່ລົດເອງບໍ່? ບໍ່. ອໍ ຂີ່ລົດ ລົດໝູ່ພີ່ນ້ອງ. ແມ່ນ. ອໍ ສົມມຸດໝູ່ບໍ່ໄດ້ໄປໂຮງຮຽນກໍຕ້ອງໄດ້ຂາດເລີຍແມ່ນບໍ່? ແມ່ນ. ອໍ ພີ່ນ້ອງເອີຍ ກໍຄືຈັ່ງຊີ້ແຫຼະ ເຮົາອາໄສນຳໝູ່ນຳຄົນອື່ນເນາະ ເວລາໝູ່ບໍ່ໄດ້ໄປໂຮງຮ່ຳໂຮງຮຽນ ເຮົາກໍຕ້ອງໄດ້ຂາດນຳ ເພາະເຮົາບໍ່ມີລົດເນາະ. ແມ່ນ. ອໍ ພີ່ນ້ອງເອີຍ ຄວາມທຸກຄວາມຍາກພີ່ນ້ອງເອີຍ ກະຄືມື້ນີ້ກໍໄດ້ກິນເຂົ້າກິນນ້ຳແລ້ວເນາະ ໄດ້ກິນແລ້ວບໍ່ເຂົ້າທ່ຽງ? ເຂົ້າທ່ຽງຍັງບໍ່ທັນໄດ້ກິນ. ບໍ່. ກິນແຕ່ເຂົ້າເຊົ້າ. ແມ່ນ. ອໍ ພີ່ນ້ອງເອີຍ ນ້ອງກິນແຕ່ເຂົ້າເຊົ້າພີ່ນ້ອງ. ນີ້ເຮືອນຊານບ້ານຊ່ອງເພິ່ນປະມານນີ້ພີ່ນ້ອງ. ຄວາມທຸກຄວາມຍາກ. ອັນນີ້ແມ່ນຫ້ອງຄົວບໍ່? ແມ່ນ. ອໍ ຫ້ອງຄົວພີ່ນ້ອງເອີຍ ນ້ອຍໆ ພີ່ນ້ອງເອີຍ ໄດ້ບໍ່ແມັດໜຶ່ງ ແມັດປາຍພີ່ນ້ອງ ຫ້ອງຄົວ. ປາດ ພີ່ນ້ອງ ຢູ່ໃນເຮືອນກໍບໍ່ມີນ້ຳກິນແມ່ນບໍ່? ບໍ່. ແມ້ແຕ່ນ້ຳອາບກໍບໍ່ມີເນາະ? ບໍ່. ອໍ ກໍຄືແບບນ້ຳອາບຄືຂອງຄົນອື່ນເຂົາຫັ້ນນະ ມັນມີນ້ຳກອກນ້ຳຫຍັງບໍ່ມີເນາະ. ສົມມຸດຢາກອາບ ອາບຢູ່ໃສ? ຫ້ວຍຮີ ຢູ່ນ້ຳຫ້ວຍເນາະ. ແມ່ນ. ໂອ້ ພີ່ນ້ອງເອີຍ ຄືນ້ອງຊິອາບນ້ຳ ນ້ອງໄປອາບນ້ຳຢູ່ຫ້ວຍພຸ້ນ. ສົມມຸດນ້ຳດື່ມຈັ່ງຊີ້ກໍຢູ່ພຸ້ນເລີຍ. ແມ່ນ. ປາດ ພີ່ນ້ອງເອີຍ ນ້ຳດື່ມນ້ຳຫຍັງກໍຢູ່ພຸ້ນເລີຍພີ່ນ້ອງ. ປາດ ບໍ່ເຄີຍເຫັນພີ່ນ້ອງ. ບໍ່ແມ່ນວ່າເຍາະວ່າເຍີ້ຍເດີພີ່ນ້ອງເດີ. ຕ່ວ່າເຮົາກໍມາເຫັນເຂດນີ້ແລ້ວພີ່ນ້ອງ ແຕ່ບໍ່ມີນ້ຳອາບ ບໍ່ມີນ້ຳກິນເນາະ. ອັນນີ້ດິນແມ່ນດິນພີ່ນ້ອງບໍ່? ແມ່ນ. ມາຂໍໃຊ້ເນາະ. ແມ່ນ. ມາຂໍໃຊ້ດິນພີ່ນ້ອງ. ແລ້ວກໍ ອັນພໍ່ແມ່ເດ? ປະກັນແຕ່ນ້ອຍ ແຕ່ຂ້ອຍຍັງນ້ອຍ. ໂອ້ ພໍ່ແມ່ປະກັນ. ແມ່ນ. ພໍ່ແມ່ປະກັນແຕ່ນ້ອຍ. ກະຍັງຈື່ຢູ່ບໍ່ໜ້າພໍ່? ບໍ່. ບໍ່ໄດ້ຈື່ເນາະ. ບໍ່ເຄີຍເຫັນ. ບໍ່ເຄີຍເຫັນເນາະ. ຖ້າສົມມຸດຄລິບນີ້ ສົມມຸດພໍ່ເຈົ້າເຫັນ ເຈົ້າຢາກເວົ້າຫຍັງໃຫ້ພໍ່? ເວົ້າໂລດ ຈາກໃຈໂລດ. ກໍຝາກ ແບບຢາກໃຫ້ພໍ່ເຫັນ ໃຫ້ເບິ່ງວ່າລູກຕົວເອງໃຫຍ່ແລ້ວ ພໍ່ຊິຊ່ວຍເຫຼືອລູກຢູ່ບໍ່? ອໍ ກໍຄືຄວາມໝາຍຂອງນ້ອງຫັ້ນນະ ຖ້າພໍ່ເຫັນ ກໍຕອນນີ້ລູກຫັ້ນໃຫຍ່ແລ້ວ ມີຫຍັງຢາກຊ່ວຍເຫຼືອ ແຕ່ມີຫຍັງແບບມີຄວາມສາມາດຊິຊ່ວຍເຫຼືອຫຍັງ ກໍຢາກຊ່ວຍເຫຼືອບໍ່? ສ່ຳນີ້ເນາະ ປະມານນັ້ນເນາະ. ອໍ ໂອເຄ ຖ້າຄລິບນີ້ ຖ້າທາງພໍ່ຂອງນ້ອງສາລີເຫັນ ກໍຖ້າຢູ່ດີກິນດີ ກໍຊິວ່າຈັ່ງໃດ ກໍມາຢາມແດ່ເດີເນາະ. ແມ່ນ. ມາຢາມ ຫຼືຖ້າມາຢາມບໍ່ໄດ້ ກໍຖ້າສົມມຸດວ່າຄືສາລີມີເງື່ອນໄຂ ກໍໄປຢາມເພິ່ນກໍໜ້າຈະໄດ້ເນາະ. ສົມມຸດວ່າເພິ່ນຢູ່ສະຫວັນ ສົມມຸດເນາະ ຮູ້ບ່ອນຢູ່ບ່ອນກິນຫັ້ນນະ ກໍສາລີກໍພ້ອມໄປຫາບໍ່? ສົມມຸດວ່າລາວຢູ່ຫັ້ນຢູ່ນີ້. ພ້ອມຢູ່. ອໍ ພ້ອມໄປຫາເນາະ. ກໍດ້ວຍຄວາມວ່າເຮົາເປັນລູກເນາະ ເຮົາກໍຕ້ອງແບບຄິດຮອດເນາະ ພໍ່ເປັນທຳມະດາເນາະ ຄິດຮອດພໍ່. ໂດຍຄວາມຮູ້ສຶກນີ້ວ່າບໍ່ໄດ້ຢາກຮ້າຍຢາກຫຍັງບໍ່? ຄືພໍ່ປະຖິ້ມເຮົາຈັ່ງຊີ້ ຫຼືວ່າມີຄວາມຮູ້ສຶກວ່າ ໂອ້ຍ ຢາກຮ້າຍເດ້ ພໍ່ເຮັດຈັ່ງຊີ້? ບໍ່ເຄີຍຢາກຮ້າຍ. ບໍ່ເຄີຍຢາກຮ້າຍ. ໂອ້ ພີ່ນ້ອງເອີຍ ແທນທີ່ແບບວ່າ ແທນທີ່ເຮົາຢາກຮ້າຍ ແຕ່ວ່ານ້ອງຄິດວ່ານ້ອງແບບຢາກເຈີພໍ່ດ້ວຍຊ້ຳ. ພີ່ນ້ອງເອີຍ ຈັກຊິວ່າຈັ່ງໃດລະພີ່ນ້ອງເອີຍ. ນ້ອງນຸ່ງນີ້ກໍ ໜ້າຕາກໍຍັງແບບບໍ່ໄດ້ລ້າງໜ້າເນາະ ມາແຕ່ເຮັດວຽກພຸ້ນ. ພີ່ນ້ອງ ແຕ່ວ່າຄລິບນີ້ກໍຊິໄດ້ຈົບລົງຢູ່ບ່ອນນີ້ເລີຍພີ່ນ້ອງ. ກະນີ້ກໍຖາມຄວາມຮູ້ສຶກນ້ອງ ອັນນີ້ແມ່ນເຄື່ອງຂອງອ້າຍບ່າວຕີງທອງເພິ່ນເອົາໃຫ້. ທາງທີມງານເຮົາ ທາງບ່າວເຈັບ ແລ້ວກໍອ້າຍອານົງ ເຮົາບໍ່ມີຫຍັງ ເຮົາມາແຕ່ໂຕຊື່ໆເດ້ ເຮົາບໍ່ມີຫຍັງ. ຄືຄົນອື່ນຊິຄິດ ອັນນີ້ບອກຕົງໆເລີຍ ຄືຄົນອື່ນຊິຄິດວ່າເຮົາມີ ເຮົາເລາະ ເຮົາຖ່າຍຫຍັງ ບໍ່ມີ. ຕ່າງແຕ່ວ່າເຮົານີ້ແບບມີແນວຄິດ ມີຈິດໃຈວ່າເຮົາຢາກຖ່າຍ ຢາກຖ່າຍທອດຊີວິດຄວາມເປັນຢູ່ຂອງຜູ້ນີ້ຂອງຜູ້ນັ້ນຫັ້ນນະ. ແຕ່ວ່າເຮົາກໍ ເວລາເຮົາຖ່າຍໄປ ເຮົາກໍຂໍອະນຸຍາດຖ່າຍ ຖ້າໝູ່ໃຫ້ຖ່າຍເຮົາກໍຖ່າຍ ຖ້າໝູ່ບໍ່ໃຫ້ຖ່າຍເຮົາກໍບໍ່ຖ່າຍຈັ່ງຊີ້. ກໍຄືນ້ອງກໍ ທາງເຮົາກໍຕ້ອງຂໍຂອບອົກຂອບໃຈທີ່ນ້ອງໃຫ້ເຮົາຖ່າຍຊີ້ນະ ໃຫ້ການຮ່ວມມື. ສຳລັບຄລິບນີ້ກໍຊິຈົບຢູ່ບ່ອນນີ້ເລີຍ ແຕ່ພວກອ້າຍຊິກັບກ່ອນເດີ. ໂດຍ. ສຳລັບເຄື່ອງຂອງນີ້ກໍ ອັນໃດແບບໃຫ້ ອັນໃດພໍ່ເຖົ້າແມ່ເຖົ້ານຸ່ງໄດ້ກໍແບ່ງປັນໃຫ້ເພິ່ນນຸ່ງ ກໍຄືຈັ່ງຊີ້ແຫຼະ ເສື້ອນ້ອຍເສື້ອໃຫຍ່ ໃຫ້ນ້ອງໃຫ້ນຸ່ງນຸ່ງນຳເດີ. ໂດຍ. ບໍ່ ເດີນທາງປອດໄພ. ຂອບໃຈ ຂອບໃຈ. ມາແຕ່ວ່າກ່ອນກັບກໍຊິຖ່າຍອ້ອມຮອບເຮືອນໃຫ້ເບິ່ງກ່ອນເດີ ພີ່ນ້ອງເດີ. ນີ້ແຫຼະພີ່ນ້ອງ ເຮືອນເພິ່ນ. ອັນນີ້ປ່າກາເຟນີ້ກໍບໍ່ແມ່ນຂອງເພິ່ນເດີພີ່ນ້ອງເດີ. ອັນນີ້ແບບປ່າກາເຟຂອງນີ້ຂ້າງໆເຮືອນ ເພິ່ນຢືມໃຊ້ດິນອັນນີ້ ຄືທີ່ດິນນີ້ເພິ່ນຢືມໃຊ້ ຄືວ່າລະພີ່ນ້ອງ ເພາະວ່າດິນຄົນອື່ນນະເນາະ. ຄັນດິນເຮົາ ເຮົາກໍຕ້ອງຢາກມີເດີ່ນ ເດີ່ນເຮືອນເດີ່ນຊານ ທຳມະດາເຮົາກໍຕັດຖິ້ມເນາະ ກົກກາຟອກ ກົກກາເຟນີ້ ເພື່ອມີເດີ່ນມີຫຍັງຫັ້ນນະ. ແຕ່ວ່າອັນນີ້ເປັນເຮົາມາໃຊ້ດິນໝູ່ເນາະ ໝູ່ກໍບໍ່ຢາກໃຫ້ຕັດກົກກາເຟເນາະ. ອັນນີ້ເຮືອນ ກົກກາເຟມັນຕິດກັບຫຼັງຄາເຮືອນເລີຍນີ້ພີ່ນ້ອງ. ນີ້ຊິເດີນ ຊິຍ່າງອ້ອມຮອບເລີຍໃຫ້ເບິ່ງ. ນີ້ປະມານນີ້ເລີຍພີ່ນ້ອງ. ເອີ ພີ່ນ້ອງເອີຍ ເຮືອນນີ້ກະຈາກການໃຫ້ສຳພາດຂອງຄົນຢູ່ລະແວກນີ້ ເພິ່ນກະວ່າ ແຕ່ກີ້ຍັງມີແບບແມ່ເນາະ ພໍ່ຂອງນ້ອງສາລີຫັ້ນ ພໍ່ຫັ້ນ ຊິແມ່ນພໍ່ຫັ້ນເປັນຄົນສ້າງໃຫ້ ຫຼືວ່າແນວໃດ ເພິ່ນກະບໍ່ຮູ້ຄືກັນນະ. ແຕ່ວ່າດຽວນີ້ນີ້ ເສົາຫຼັກຄອບຄົວທັງສອງຄົນນີ້ບໍ່ຢູ່ ກໍຄືແຍກທາງໄປຫາຄອບຄົວໃໝ່ວ່າຊັ້ນຊະ. ກໍມີແຕ່ນ້ອງສາລີຫັ້ນແບກຮັບພາລະທັງຮຽນ ທັງຫາເງິນຮັບຈ້າງເນາະ. ຄືຈັ່ງຊີ້ແຫຼະ ຕິດໜີ້ເງິນ 600,000 ກີບ ເພື່ອຊື້ເຂົ້າກິນພີ່ນ້ອງ ສອບໜຶ່ງ. ສ່ຳຊາຊິໄດ້ກິນເຂົ້າ ອັນນີ້ກໍເພິ່ນເອົາເງິນກ່ອນ ເອົາເງິນ 600,000 ກີບ ແລ້ວກໍໄປສົ່ງແຕ່ລະມື້ ແຕ່ລະມື້ ແລ້ວແຕ່ວ່າທາງເຈົ້າຂອງເງິນນັ້ນຊິໃຫ້ມື້ເທົ່າໃດ. ຕົວຢ່າງມື້ 60 ພັນຈັ່ງຊີ້ ກໍບັນທຶກຢູ່ 10 ມື້ ໄປສົ່ງ ໄປເຮັດວຽກນຳເຂົາເຈົ້າ. ເອົາ ສຳລັບຄລິບນີ້ກໍຕ້ອງຂອບອົກຂອບໃຈ ຖ້າຜູ້ໃດຕິດຕາມຮັບຊົມກໍຢ່າລືມກົດໄລກົດແຊ. ເອົາ ຂໍຂອບໃຈເດີ ສະບາຍດີ.